ສະບາຍດີ, ພົບກັບຂ້າພະເຈົ້າ ວິໄລລັກ ອຸນນະລາດ ຫຼືວ່ານ້ຳຝົນ, ເຊິ່ງມື້ນີ້ເຮົາຈະມາແນະນຳການຊຳລະຄ່າບໍລິການຕ່າງໆຂອງຢູນິເທວ. ເຊິ່ງທາງຢູນິເທວມີຫຼາກຫຼາຍຊ່ອງທາງໃນການຊຳລະໃຫ້ສະດວກ ແລະ ວ່ອງໄວ, ໂດຍທ່ານລູກຄ້າສາມາດຊຳລະການບໍລິການຕ່າງໆ, ບໍ່ວ່າຈະເປັນບໍລິການເບີລາຍເດືອນ ແລະ ອິນເຕີເນັດ Fiber to the Home ໂດຍຊຳລະຜ່ານຊ່ອງທາງງ່າຍໆ ດັ່ງນີ້. ຊຳລະໂດຍກົງຢູ່ທີ່ເຄົາເຕີຂອງຢູນິເທວ ທຸກປ່ອງບໍລິການຂອງຢູນິເທວ. ຊຳລະດ້ວຍບັດຕື່ມເງິນຂອງຢູນິເທວ. ວິທີການງ່າຍໆ ພຽງແຕ່ກົດ *196* ຕາມດ້ວຍລະຫັດບັດ, ຕາມດ້ວຍເຄື່ອງໝາຍສີ່ຫຼ່ຽມ ແລ້ວໂທອອກ ຫຼື ສາມາດໂທ 196 ແລ້ວປະຕິບັດຕາມຂັ້ນຕອນ. ພິເສດ, ການຊຳລະຜ່ານຊ່ອງທາງນີ້ ຍັງສາມາດຊຳລະໃຫ້ເບີອື່ນໄດ້ນຳອີກ. ປະຕິບັດງ່າຍຄືກັບຊຳລະໂດຍບັດ, ພຽງແຕ່ກົດ *196* ຕາມດ້ວຍເບີໂທລະສັບທີ່ຕ້ອງການຊຳລະ, ຕາມດ້ວຍລະຫັດບັດ, ເຄື່ອງໝາຍສີ່ຫຼ່ຽມ ແລ້ວໂທອອກ. ຖ້າຊຳລະບໍລິການອິນເຕີເນັດ ກໍໃຫ້ໃສ່ລະຫັດແອັກເຄົາຂອງອິນເຕີເນັດ. ຊຳລະດ້ວຍ BCEL One ທະນາຄານການຄ້າຕ່າງປະເທດລາວ. ຊຳລະດ້ວຍ LDB Mobile Banking ທະນາຄານລາວພັດທະນາ. ຊຳລະດ້ວຍ LVB Mobile Banking ທະນາຄານລາວຫວຽດ. ນອກຈາກນັ້ນ, ທ່ານຍັງສາມາດຊຳລະຄ່າບໍລິການຕ່າງໆຂອງຢູນິເທວໂດຍຜ່ານທາງຢູມັນນີ. ສຳລັບການລົງທະບຽນຢູມັນນີ ພຽງແຕ່ພິມ *999 ຕາມດ້ວຍເຄື່ອງໝາຍສີ່ຫຼ່ຽມ ແລ້ວກົດໂທອອກ. ລາຍລະອຽດສາມາດສອບຖາມໄດ້ທີ່ສາຍດ່ວນ 030-9268-268 ແລະ ນັ້ນກໍຄືຊ່ອງທາງທັງໝົດໃນການຊຳລະຄ່າບໍລິການຕ່າງໆຂອງຢູນິເທວ. ສາມາດຕິດຕາມພວກເຮົາໄດ້ທີ່ເຟສບຸກຢູນິເທວລາວ ຫຼື ກົດຊັບສະໄຄຣບ໌ທີ່ຢູທູບຂອງພວກເຮົາ ຢູນິເທວລາວ.